ລິນດາ ຢູ່ໃນໝູ່ບ້ານໂຕນີ້ນີ້ ໄຟນ້ຳນີ້ມາຮອດແລ້ວບໍ່? ມີໄຟ? ບໍ່ມາ. ນ້ຳທີ່ວ່າໄຫຼຜ່ານເນາະ ເຢັນດີ ອາບນ້ຳກໍໄດ້ ຄືບໍ່ຕ້ອງໄປບ່ອນອື່ນ ນັ່ງອາບຢູ່ນີ້ເລີຍ. ແມ່ນ້ຳລຳທານໄຫຼຜ່ານໜ້າບ້ານເລີຍ. ກໍຖືວ່າກັບສະບາຍດີ FC ທຸກຄົນ ແລະກະທ່ານຜູ້ຊົມທຸກໆທ່ານເນາະ. ຄືວ່າຕອນນີ້ກໍຖືວ່ານ້ອງລິນດາພາມາຮອດຈຸດທີ່ວ່າໝູ່ບ້ານຊົນເຜົ່າທີ່ເຮົາຈະເຂົ້າໄປດ້ານໃນ. ກໍຖືວ່າໝູ່ບ້ານນີ້ກໍຖືວ່າຈະເປັນໝູ່ບ້ານໜຶ່ງເນາະ ທີ່ວ່າມີການໃຊ້ຊີວິດແບບທຳມະຊາດແມ່ນບໍ່ ນ້ອງລິນດາເນາະ? ຄືວ່ານ້ຳ ໄຟກໍຍັງບໍ່ທັນມາ ຄືວ່າໃຊ້ຊີວິດແບບດັ້ງເດີມ ແລ້ວກະການຢູ່ການກິນກໍຖືວ່າເກັບຜັກຫັກເນາະ ກິນແບບທຳມະຊາດເນາະ. ຄືເວົ້າງ່າຍໆ ຄືປູກເອງກິນເອງ ແລ້ວກະເກັບຜັກຫັກເນາະແບບທຳມະຊາດມາກິນ ຄືຈະຍັງບໍ່ທັນອອກໄປຕະຫຼາດໃນເມືອງ ກໍຄືວ່າໂອເຄເນາະ ຄືວ່າກິນຜັກປອດສານພິດ. ແລ້ວດ້ານຫຼັງນີ້ກໍຈະເປັນປ້າຍຂອງໝູ່ບ້ານເນາະ ຄືວ່າຈະໃຊ້ເປັນເອກະລັກຂອງເພິ່ນເລີຍ. ແລ້ວກໍຍັງມີອີກປ້າຍໜຶ່ງທີ່ວ່າຕອນນີ້ເພິ່ນກຳລັງສ້າງມາໃໝ່ເນາະ ໂຕນີ້ເນາະ ຄືວ່າຈະເປັນບ້ານຊົນເຜົ່າ. ນ້ອງລິນດາເນາະ ຄົນຮັກທີ່ວ່າເພິ່ນຈະເປັນ ເອີ້ນວ່າໄກນຳທ່ຽວຜູ້ທີ່ໃຫ້ຂໍ້ມູນມື້ນີ້ເນາະ. ກໍເຊີນຊວນທ່ານຜູ້ຊົມເຂົ້າໄປດ້ານໃນພ້ອມໆກັນເລີຍ. ໄປ. ເຂດນີ້ກໍຈະເປັນເຂດທີ່ວ່າວາງຂອງທີ່ລະນຶກເນາະພີ່ນ້ອງ ແລ້ວກໍເປັນສະໄຕແບບຊົນເຜົ່າຊົນເຜົ່າ ຄືເນື້ອຜ້າທີ່ຂາຍນີ້ກໍເປັນເນື້ອຜ້າທີ່ວ່າຊາວບ້ານ ແລ້ວກໍທີ່ວ່າຊົນເຜົ່າຂະມຸເຮັດມາທັງນັ້ນເນາະ. ແລ້ວກໍເຮົາຊິພາທ່ານຜູ້ຊົມໄປເບິ່ງອີກມຸມໜຶ່ງຂອງວຽກງານເນາະ ທີ່ວ່າ ແລ້ວກໍທີ່ວາງສະແດງມີຢູ່ນີ້ເນາະ. ສະບາຍດີ ສະບາຍດີ. ນ້ອງລິນດາເຮັດຫຍັງຢູ່? ກຳລັງທໍຜ້າ. ທໍຜ້າແມ່ນບໍ່? ອັນນີ້ຈະເປັນຂອງຊົນເຜົ່າໃດ ເລື່ອງການທໍຜ້າໂຕນີ້ ມີຫຼາຍຊົນເຜົ່າບໍ່ທີ່ວ່າໃຊ້ແບບ ເປັນຕົ້ນແມ່ນຊົນເຜົ່າໃດທີ່ວ່າໃຊ້ຫຼັກໆນີ້? ໂດຍ ມັນຈະມີເຜົ່າແບບໄທດຳ ໄທແດງ ຂະມຸ ແບບມີຕັ້ງແຕ່ກ່ອນເຂົາເຈົ້າໃຊ້ເລີຍ. ໂຕນີ້ນີ້ແມ່ນໃຊ້ທໍສິ້ນບໍ່ ຫຼືວ່າທໍຜ້າແບບນີ້ບໍ່? ແບບນີ້ໄດ້ບໍ່? ໂດຍ ແບບນັ້ນໄດ້. ນີ້ຈະເປັນທໍຜ້າແບບນີ້ເນາະທ່ານຜູ້ຊົມ. ນີ້ ຄືວ່າກ່ອນໜ້າທີ່ວ່າມັນຈະກັບມາເປັນເນື້ອຜ້າແບບນີ້ ມັນກໍຕ້ອງຜ່ານໂຕນີ້ກ່ອນເນາະ ຄືຈະເປັນແບບນີ້ເລີຍນີ້ ເຫັນບໍ່? ແລ້ວກໍຕ້ອງໄດ້ທໍຜ້າແບບນັ້ນ ຄືມັນຈະມີ ໜ້າຈະມີຫຼາຍກ້ອນເນາະ ສຸກໄປສຸກມາແມ່ນບໍ່? ໂຕນີ້ນະ ແມ່ນບໍ່? ມີວາງອັນດຽວ ແບບ ອໍ ແຕ່ສະນັ້ນແລ້ວກໍສຸກໄປສຸກມາແມ່ນບໍ່? ມັນຈຶ່ງຈະຍາວຂຶ້ນ ຍາວຂຶ້ນເນາະ. ໂດຍ ໂອເຄ ຂອບໃຈສຳລັບຂໍ້ມູນເນາະ ນ້ອງລິນດາເພິ່ນ ເພື່ອພາທົ່ວເຂດໂຕນີ້ ນອກຈາກທີ່ວ່າເຄື່ອງທີ່ລະນຶກດ້ານນັ້ນແລ້ວ ກໍຍັງມີ ເອີ້ນວ່າວິຖີຊີວິດທີ່ວ່າຄົນທີ່ວ່າຊົນເຜົ່າຂອງຄົນລາວທີ່ວ່າເຂົາເຈົ້າມັກໃຊ້ກັນເນາະ. ຂອບໃຈນ້ອງລິນດາ ຂອບໃຈຫຼາຍໆ. ໂດຍ. ໂອເຄ ແບບນີ້ແຫຼະ ຢູ່ນ້ຳກັດຈໍລະປາ ນອກຈາກທີ່ວ່າເພິ່ນຈະມີທີ່ພັກ ແລ້ວກະກິດຈະກຳຫຼາກຫຼາຍໃຫ້ເລືອກໃຫ້ຫຼິ້ນເນາະ ແຕ່ວ່າເພິ່ນກໍຍັງມີ ເອີ້ນວ່າບ່ອນທີ່ວ່າວາງຂາຍຂອງທີ່ລະນຶກເນາະ. ຫຼັງຈາກທີ່ວ່າເຮົາມາພັກຜ່ອນ ບາງທີເຮົາອາດຢາກໄດ້ເຄື່ອງທີ່ວ່າຈະເປັນເຄື່ອງທີ່ວ່າເປັນແບບລັກສະນະແບບແນວຊົນເຜົ່ານະ ຄືວ່າສາມາດມາເລືອກຊື້ໄດ້ເນາະ. ຢູ່ນີ້ຈະມີເຄື່ອງຂອງທີ່ລະນຶກ ກໍຄືແບບພວກນີ້ເນາະ ທີ່ວ່າທີ່ນ້ອງລິນດາກຳລັງສຳຜັດເບິ່ງຢູ່ ເພິ່ນບອກວ່າງາມໆ ວ່າຊັ້ນ. ເຮົາມາເບິ່ງນຳກັນເນາະ ມີຫຍັງແດ່. ໂຕນີ້ໃສ່ແບບໃດ ປະແຄນຫວາ ລອງໃສ່ເບິ່ງດູ ງາມບໍ່? ອໍ ງາມເດ້ນີ້ ເຫັນບໍ່? ໂອເຄນະ ລອງເອົາໂຕນີ້ມາປັກໃສ່ຫົວເບິ່ງ ແບບຂອງຜູ້ຍິງແມ່ນບໍ່? ແບບນີ້ຕ້ອງເກົາຜົມ. ເກົາຜົມຂອງຜູ້ຍິງຫວາ? ໂດຍ. ລອງໃສ່ບໍ່ໄດ້ຫວາແບບນີ້? ໃສ່ໄດ້ ແຕ່ວ່າຕ້ອງໄດ້ເກົາຜົມກ່ອນ. ບໍ່ໄດ້ເກົາຜົມເດ້ເນາະ ຄືມີຫຼາກຫຼາຍໃຫ້ເລືອກ ທ່ານຜູ້ຊົມນີ້. ໂອ້ ແຕ່ວ່າມັນຍ້ອນແສງ ມັນບໍ່ຄ່ອຍເຫັນປານໃດ. ດ້ານນີ້ໂອເຄຢູ່ ນີ້ ມີຫຼາກຫຼາຍໃຫ້ເລືອກ. ຂ້າງໃນກໍຍັງມີເສື້ອ. ນອກຈາກທີ່ວ່າເຄື່ອງໃສ່ປະດັບຂອງຜູ້ຍິງແລ້ວ ກໍຍັງມີດ້ານໃນອີກ ມີຫຼາກຫຼາຍໃຫ້ເລືອກເນາະພີ່ນ້ອງ. ນີ້ເຫັນບໍ່ ກະເປົາ ອັນນີ້ຈະເປັນກະເປົາແບຣນເນມຂອງນ້ຳກັດເນາະ ຄືວ່າຜູ້ໃດທີ່ວ່າມັກຖືມັກຫິ້ວກໍສາມາດມາເລືອກມາເບິ່ງໄດ້ ມີຫຼາກຫຼາຍ ມີຫຼາຍສະໄຕ. ໂອ້ ໂຕນີ້ຖືວ່າງາມເດ້ນີ້. ເອົາໄປໃສ່ນີ້ ເອົາໄປໃສ່ນີ້ ໃສ່ຫຍັງນີ້ ໃສ່ເງິນບໍ່? ໃສ່ເປັນ ໃສ່ໄດ້ຫຼາຍຢ່າງ ໃສ່ເຄື່ອງແຕ່ງໜ້າກໍໄດ້. ໃສ່ເຄື່ອງແຕ່ງໜ້າສຳລັບຜູ້ຍິງເນາະ. ໂດຍ. ຖືວ່າງາມ. ນອກຈາກໂຕນີ້ແລ້ວນີ້ ອັນນີ້ຈະເປັນພວກໃສ່ຫຍັງນີ້ ຕ່າງຫູບໍ່ເນາະ ຕ່າງຫູສຳລັບຜູ້ຍິງເນາະ. ໂດຍ. ກໍມີຫຼາຍຢ່າງໃຫ້ເລືອກໃຫ້ໄດ້ຊົມເນາະພີ່ນ້ອງນີ້. ໂຕນີ້ລິນດາລອງໃສ່ເບິ່ງດູ. ອັນນີ້ນ້ອງລອງໃສ່ໄດ້ບໍ່? ໄດ້ ອັນນີ້ເປັນໃສ່ຄໍ ໃສ່ຄໍ ລອງໃສ່ເບິ່ງ ຊິໜ້າຮັກບໍ່ນີ້. ຍັງໄມ່ໃສ່ແຍກ ເບິ່ງເດີ ນີ້ຈະປະມານນີ້ເນາະ. ແຕ່ວ່າຕອນນີ້ກໍຄືນ້ອງລິນດາກະຖືວ່າພາມາຊົມມາເບິ່ງ ແຕ່ວ່າເພິ່ນບໍ່ໄດ້ໃສ່ຊຸດເນາະ. ປົກກະຕິແລ້ວຈະໃສ່ຊຸດແບບນີ້ເນາະ. ດຽວຈະໃຫ້ເບິ່ງອີກແປັບໜຶ່ງເນາະ ມັນຈຶ່ງຈະຖືກເນາະ. ນີ້ ປົກກະຕິແລ້ວຈະໃສ່ສີແບບໂຕນີ້ເນາະ ຊຸດແບບນີ້ ນີ້ນະ. ນອກຈາກຂອງທີ່ວ່າເຮົາໄດ້ໃຫ້ທ່ານຜູ້ຊົມໄດ້ເຫັນ ກໍຍັງຈະມີແບບນີ້ເນາະ. ອັນນີ້ຈະເປັນເຄື່ອງຂອງທ່ານຊາຍ ທ່ານຊາຍເນາະ ເຫັນບໍ່? ອັນນີ້ກໍຈະເປັນຊຸດໃຫ້ເຊົ່າ ຫຼືວ່າຂາຍເນາະ ມີຫຼາກຫຼາຍໃຫ້ເລືອກເນາະ. ເປັນພວກກະເປົາແບບທີ່ມື້ກີ້ນີ້ ມີຫຼາຍຢ່າງໃຫ້ທ່ານຜູ້ຊົມ ໃຫ້ທ່ານໄດ້ມາເລືອກມາໃຊ້ບໍລິການໄດ້ເນາະ. ນອກຈາກນີ້ກໍຈະມີເປັນເກີບແບບແນວຊົນເຜົ່າພີ່ນ້ອງນີ້ ເຫັນບໍ່? ງາມ. ໃສ່ບໍ່? ໃສ່ບໍ່? ບໍ່. ມັກບໍ່? ໂດຍ ມັນເບົາດີ. ໂອເຄ ຖືວ່າ ແລ້ວກໍນອກຈາກນີ້ອາດຈະເປັນ ອັນພວກນີ້ຈະເປັນເຄື່ອງຜູ້ໃຫຍ່ເນາະນີ້. ນອກຈາກນີ້ແລ້ວກໍຈະມີຂອງເດັກນ້ອຍອີກ. ອັນນີ້ຈະເປັນເຄື່ອງທີ່ລະນຶກ ຫຼືວ່າໂຕນີ້ຈະບໍ່ແມ່ນເຄື່ອງໃຊ້ເນາະ ອາດຈະເປັນ ຜ້າເຊັດມື. ເປັນຜ້າເຊັດມືເນາະ ຫຼືວ່າຈະຊື້ໄປແຂວນຢູ່ໃນເຮືອນກໍໄດ້ເນາະ. ຄືວ່າມັນເປັນອີກແນວແບບໜຶ່ງເນາະ ຜ້າເຊັດມືທີ່ວ່າມີຄວາມຫຼູຫຼາເນາະ. ແລ້ວກໍຈະມີເຄື່ອງ ອັນນີ້ກໍຈະເປັນແນວຂອງຜູ້ຍິງເນາະ. ເມື່ອກີ້ເຮົາໃຫ້ເບິ່ງແບບຂອງຜູ້ຊາຍ ເຫັນບໍ່? ອັນນີ້ຈະເປັນຂອງຜູ້ຍິງເນາະ ຖືວ່າງາມເນາະ. ອັນນີ້ຈະເປັນເຄື່ອງຊົນເຜົ່າຂະມຸແມ່ນບໍ່ເນາະ? ແມ່ນ ຊົນເຜົ່າຂະມຸ ເພາະວ່າຢູ່ນຳກັດຈະລະປານີ້ຈະເນັ້ນ ເອີ້ນວ່າມີທັງບ້ານຊົນເຜົ່າ ແລ້ວກະມີຄົນຊົນເຜົ່າທີ່ວ່າມາເຮັດວຽກນຳເພິ່ນຫັ້ນນະ. ສະນັ້ນແລ້ວພວກນີ້ມັນຕ້ອງມີ. ອັນນີ້ແບບຂອງເດັກນ້ອຍ ນະ ອັນນີ້ກໍຈະເປັນຂອງເດັກນ້ອຍເນາະ ຄືວ່າເປັນເຄື່ອງຂອງຂະມຸນັ້ນເອງ. ນອກຈາກນີ້ແລ້ວກໍ ອັນນີ້ຈະເປັນພວກເສື້ອນະ ກໍຈະມີຜ້າສິ້ນຕ່າງໆຢູ່ດ້ານນີ້ ເຫັນບໍ່? ມີຜ້າສິ້ນຕ່າງໆ ເຫັນບໍ່? ນີ້ງາມເດ້ພີ່ນ້ອງ. ນ້ອງລິນດາລອງອະທິບາຍເບິ່ງດູ ເພາະວ່າເຄື່ອງຊົນເຜົ່າມັນຄືວ່າຫຼາຍ ຫຼືວ່າມັນເປັນຂອງຊົນເຜົ່າຂະມຸ ຫຼືວ່າມັນມີຂອງເຜົ່າອື່ນແດ່ທີ່ວ່າຢູ່ໃນນີ້? ເປັນຂອງເຜົ່າຂະມຸໝົດ. ແຕ່ວ່າຕົວນີ້ມັນຈະເປັນແບບປະຍຸກເອົາ. ເປັນປະຍຸກເອົາຫວາ? ໂດຍ ເພາະວ່າມັນຫຼາຍເນາະ ມັນຫຼາຍແບບ. ແລ້ວກໍໂຕຕໍ່ໄປເດ ໂຕທີສອງນີ້ເດ? ຄືກັນ. ຄືກັນຫວາ? ຈະເປັນແບບປະຍຸກແບບແນວໃໝ່ບໍ່? ແຕ່ວ່າແບບນີ້ກັບຂະມຸເຂົາເຈົ້າກໍໃສ່ເດ້ ເຂົາເຈົ້າ ເຫັນໃສ່ຢູ່ ແຕ່ວ່າສ່ວນຫຼາຍແລ້ວກໍເຫັນ ສ່ວນຫຼາຍແມ່ນໃສ່ລວມໆ ມັນຈະເປັນແບບໂຕນີ້ນີ້. ແມ່ນ. ເຫັນບໍ່? ຈະເປັນແບບໂຕນີ້. ອັນນີ້ແບບດັ້ງເດີມຂອງມັນ. ແບບດັ້ງເດີມຂອງມັນ ເພາະວ່າໂຕນີ້ຄືຕາມທີ່ນ້ອງລິນດາໄດ້ແຈ້ງໄປນັ້ນເນາະ ເພາະວ່າພວກນີ້ຈະເປັນເຄື່ອງຊົນເຜົ່າຂະມຸໝົດທັງນັ້ນເນາະ ແຕ່ວ່າເປັນແນວປະຍຸກແບບໃໝ່ພີ່ນ້ອງເນາະ ແນວປະຍຸກແບບໃໝ່. ນອກຈາກນີ້ແລ້ວ ນ້ອງລິນດາຊິພາໄປໃສອີກ? ຢາກໃຫ້ທ່ານຜູ້ຊົມໄປເບິ່ງບ້ານຊົນເຜົ່າ. ອໍ ຢູ່ນີ້ຍັງມີບ້ານຊົນເຜົ່າອີກ. ໂດຍ ມີເຄື່ອງຊົນເຜົ່າຂາຍ ແລ້ວກະເພິ່ນຍັງມີບ້ານຊົນເຜົ່າໃຫ້ທ່ານຜູ້ຊົມໄດ້ໄປເບິ່ງໄປຊົມກັນ. ສະນັ້ນແລ້ວ ເຊີນຊວນທ່ານຜູ້ຊົມເນາະ ຖືວ່າຕິດຕາມນ້ອງລິນດາໄປພ້ອມໆກັນເລີຍ ໄປກັນ. ຄືວ່າຕອນນີ້ກໍຖືວ່ານ້ອງລິນດາຊິພາບ່າວໄຊໄປເບິ່ງບ້ານຊົນເຜົ່າເນາະ ຄືວ່າເຊີນຊວນທ່ານຜູ້ຊົມໄປພ້ອມໆກັນເລີຍ. ໝູ່ບ້ານຊົນເຜົ່າທີ່ເຮົາກ່າວເຖິງມື້ກີ້ນີ້ ຈະເປັນໂຕນີ້ເນາະ ຄືວ່າເຮົາຢູ່ດ້ານນອກ ຕອນນີ້ຍັງບໍ່ໄດ້ເຂົ້າໄປດ້ານໃນເທື່ອ ແລະ ຈະມີທົ່ງນາອ້ອມຮອບເນາະພີ່ນ້ອງ ນີ້ ອ້ອມຮອບ. ແຕ່ວ່າເຮົາຊິເຂົ້າໄປດ້ານນີ້ ຄືປະຕູເຂົ້າຈະເປັນເຂົ້າໄປທາງນີ້ເນາະ. ດຽວຊິລໍຖ້າແປັບໜຶ່ງ. ກໍຖືວ່າຕອນນີ້ຄືນ້ອງລິນດາກໍພາມາຮອດຈຸດໝູ່ບ້ານຊົນເຜົ່າ. ອັນນີ້ຈະເປັນປະຕູທາງເຂົ້າເນາະ ຄືຈະເປັນເອກະລັກຂອງເພິ່ນເນາະ. ເຫັນປະຕູເຂົ້າແບບນີ້. ອັນນີ້ກໍຈະເປັນປ້າຍເນາະ ປ້າຍໝູ່ບ້ານ. ໃນໝູ່ບ້ານນີ້ມີປະມານຈັກຫຼັງຄາ ນ້ອງລິນດາ? ກໍໝ່ອງ 10 ປາຍ. 10 ປາຍເນາະ. ໂອເຄ ເປັນໝູ່ບ້ານເອກະລັກເນາະ. ຊັ້ນເຮົາເຂົ້າໄປດ້ານໃນເລີຍ ໄປເບິ່ງວິຖີຊີວິດໄປພ້ອມໆກັນເລີຍ. ນີ້ ແລ້ວຕອນນີ້ເຮົາກັບມາຢູ່ທີ່ບ້ານຂະມຸເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງຊົນເຜົ່າ ຂະໝູ່ຕອນນີ້ກະຍັງໃຊ້ຊີວິດແບບດັ້ງເດີມ ວິຖີຊີວິດແບບດັ້ງເດີມ ບໍ່ມີນ້ຳ ບໍ່ມີໄຟ ໃຊ້ແມ່ນ້ຳລຳທານຢູ່. ໂດຍ ແມ່ນ້ຳລຳທານເນາະ ທີ່ວ່າເພິ່ນວ່ານີ້ ມັນຈະໄຫຼຜ່ານຢູ່ຕົງນີ້ເລີຍພີ່ນ້ອງ ແລ້ວກະດ້ານເທິງກໍຈະເປັນໝູ່ບ້ານເນາະ ເພາະວ່າຕອນນີ້ເຮົາຢູ່ໃນຫ້າງບ້ານ ອັນນັ້ນກໍຈະເປັນໃນໝູ່ບ້ານເລີຍ. ພາທ່ານຜູ້ຊົມເຂົ້າໄປຊົມເບິ່ງບັນຍາກາດ ຄືວ່າບ້ານຊົນເຜົ່າດ້ານໃນເລີຍກັນພີ່ນ້ອງ. ຄືໝູ່ບ້ານຊົນເຜົ່າຕາມທີ່ວ່າທ່ານຜູ້ຊົມໄດ້ເຫັນເນາະ ໃນພາບນີ້ກໍຄືວິທີການແຕ່ງຢູ່ຄົວກິນເນາະ ວິຖີຊີວິດກໍຈະດັງໄຟຢູ່ດ້ານນອກໄດ້ເລີຍພີ່ນ້ອງນີ້ ແລ້ວກໍແຕ່ງຢູ່ຄົວກິນຢູ່ນີ້ ແລ້ວກໍອັນນີ້ກໍຈະເປັນປະຕູເຂົ້າໃນບ້ານເລີຍ ເຫັນບໍ່? ຍັງເປັນແບບດັ້ງເດີມ ຍັງບໍ່ມີການຫັນປ່ຽນຊີວິດ ແລ້ວກໍຖືວ່າໝູ່ບ້ານນີ້ເນາະ ຕາມທີ່ວ່າໄດ້ນ້ອງລິນດາເພິ່ນແຈ້ງມາ ກໍຖືວ່າການໃຊ້ຊີວິດ ຖືວ່າແຕ່ງຢູ່ຄົວກິນ ຍັງເປັນການໃຊ້ຊີວິດແບບດັ້ງເດີມ ຄືວ່າເກັບຜັກຂ້າງນອກມາກິນເອງ ແລ້ວກໍປູກຜັກເນາະ ຍັງບໍ່ໄດ້ເຂົ້າຕະຫຼາດໃນເມືອງແມ່ນບໍ່ນ້ອງ? ແມ່ນ. ແລ້ວກໍອັນນ້ຳສາຍນີ້ແມ່ນເຂົາເຈົ້າໃຊ້ຊີວິດ ຄືວ່າຕັກຢູ່ ອັນວ່າແຕ່ງຢູ່ຄົວກິນຢູ່ອັນໃຊ້ຫ້ວຍໂຕນີ້ເລີຍບໍ່? ແມ່ນ. ແລ້ວຄືຍັງບໍ່ມີນ້ຳປະປາ ຫຼືວ່າບໍ່ມີນ້ຳກອກໃຫ້ເນາະ? ໂດຍ. ຍັງຢູ່ແບບທຳມະຊາດເລີຍ. ແມ່ນ. ໂອເຄ ໂຕນີ້ກໍຖືວ່າເຮົາຢູ່ໃນໝູ່ບ້ານ ແຕ່ວ່າເຮົາຈະຂຶ້ນໄປດ້ານເໜືອຕື່ມ. ໂອ້ ຄັນພັກຜ່ອນແຖວນີ້ຄືລົມຊິເຢັນດີເນາະ ເພາະວ່າມີລົມພັດເຂົ້າມາວິວໆໆຕະຫຼອດເວລາເລີຍ. ແຕ່ວ່າມື້ນີ້ກໍຖືວ່າມັນກໍປະມານ 10 11 ໂມງ ກໍແດດຄ່ອນຂ້າງແຮງໜ້ອຍໜຶ່ງ. ຖືວ່າອຸດົມສົມບູນເນາະ ບ້ານນີ້ຄືມີແມ່ນ້ຳລຳທານໄຫຼຜ່ານໃນໝູ່ບ້ານເລີຍ. ແລ້ວໂຕນີ້ເຂົາເຈົ້າອັນເຮັດແມ່ນຫຍັງໂຕນີ້ນະ ເຮືອນຫຼັງໃຫຍ່ໆນີ້? ເຈົ້າໄວ້ເປັນບ່ອນອັນ ເປັນການສະແດງຂອງອັນຊົນເຜົ່າຂະມຸ. ຊົນເຜົ່າຂະມຸຫວາ? ໂດຍ. ໂຕນີ້ເຂົາເຈົ້າໃຊ້ສະແດງໃນຊ່ວງໃດ? ມັນຈະມີແບບດົນໆເທື່ອ ແບບເວລາແຂກທີ່ເຂົ້າພັກເພິ່ນຢາກຊົມ ຢາກຊົມ ເພິ່ນກໍຈະນັດເຂົ້າມາກ່ອນ ນັດເຂົ້າມາຟ້ອນ ແລ້ວກໍອາດຈະໃຊ້ໃນຊ່ວງທີ່ວ່າ ຄືວ່າເຜົ່າຂະມຸນີ້ ຕາມທີ່ສຶກສາມາແລ້ວ ມັນຈະມີບຸນປົດປີບໍ ແຖວທ້າຍເດືອນ 12 ນີ້ ແມ່ນບໍ່? ໂດຍ. ເຂົາເຈົ້າອາດຈະໃຊ້ວິຖີຊີວິດເນາະ ຄືວ່າເປັນບ່ອນທີ່ວ່າສະແດງງານຕ່າງໆເນາະນີ້. ຊັ້ນລະ ໂອ້ ມີເຄື່ອງດົນຕີຫຼາກຫຼາຍ ໃຫ້ທ່ານຜູ້ຊົມໄດ້ເບິ່ງເນາະນີ້. ໂອ້ ມີຫຼາຍ ມີຮອດອັນນີ້ ມີຮອດເຄື່ອງດົນຕີ ມີລະນາດເນາະ ເຕັງ ເຕັງ ເຕັງ. ອັນນີ້ແມ່ນຫຍັງວະ? ອັນນີ້ເປັນຄ້ອງ ເຫັນບໍ່? ໂອ້ ດັງດີ. ອັນນີ້ກໍມີເປັນຂອງອີກໂຕທີໜຶ່ງ ໂຕທີສອງເນາະ. ສະບາຍດີນ້ອງລິນດາ. ທົ່ງນາສວຍງາມດີ. ລິນດາ ຢູ່ໃນໝູ່ບ້ານໂຕນີ້ນີ້ ໄຟນ້ຳນີ້ມາຮອດແລ້ວບໍ່? ບໍ່ມາ. ມີໄຟ? ບໍ່ມາ. ບໍ່ຮອດ. ໂດຍ. ເອົາ ສະແດງວ່າແຕ່ລະມື້ນີ້ ຄືວ່າຍັງໃຊ້ແບບເອີ້ນວ່າແບບໃຊ້ຕະກຽງແບບແຕ່ກ່ອນບໍ່? ແມ່ນ ໃຊ້ຕະກຽງ. ອໍ ຖືວ່າຍັງບໍ່ມີໄຟ ແຕ່ວ່າມັນກໍເປັນທຳມະຊາດດີເນາະ. ໂດຍ. ຖ້າຜູ້ໃດທີ່ວ່າມານຳກັດ ເຈາລະປາ ຖ້າວ່າຢາກຮູ້ຢາກເຫັນກໍຖືວ່າເຂົ້າມາຖາມໄດ້ ນ້ອງລິນດາເພິ່ນຖືວ່າສະໜັບສະໜູນ ແລະກະໃຫ້ຂໍ້ມູນເນາະ. ແຕ່ນັ້ນເປັນຈັ່ງໃດລິນດາ ເຢັນບໍ່? ເຢັນ. ອາດຈະ ເຢັນເລີຍ. ອັນນີ້ບ່ອນທີ່ວ່າເຂົາເຈົ້າລ້າງຖ້ວຍລ້າງບ່ວງນະ ສະບາຍໆ ພີ່ນ້ອງນີ້. ແມ່ນ. ເປັນສາຍນ້ຳທີ່ວ່າໄຫຼຜ່ານເນາະ ເຢັນດີ ອາບນ້ຳກໍໄດ້ ຄືບໍ່ຕ້ອງໄປບ່ອນອື່ນ ນັ່ງອາບຢູ່ນີ້ເລີຍ. ຮູ້ສຶກຈັ່ງໃດ ຈັບ ເອີ້ນວ່າສາຍນ້ຳທຳມະຊາດນະ ເຢັນບໍ່? ໂດຍ ເຢັນ. ດີກວ່ານ້ຳໃນເມືອງ ນ້ຳປະປາບໍ່? ແມ່ນ. ເຢັນແບບສົດຊື່ນ ສົດຊື່ນດີເນາະພີ່ນ້ອງ. ແລ້ວກະໃຫ້ເບິ່ງເຮືອນຊານບ້ານຊ່ອງນະ ເຫັນບໍ່? ສະບາຍ ຄືວ່າແມ່ນ້ຳລຳທານໄຫຼຜ່ານໜ້າບ້ານເລີຍນີ້ ບໍ່ຕ້ອງໄປໄກ. ໂອເຄ. ຫຼັງຈາກທີ່ວ່າພາທ່ານຜູ້ຊົມໄປທ່ຽວຊົມບ້ານຊົນເຜົ່າເປັນທີ່ຮຽບຮ້ອຍແລ້ວເນາະ, ຄລິບນີ້ກະຂໍຈົບລົງພຽງເທົ່ານີ້ເນາະ. ບາຍບາຍ ເຈີກັນໃນຄລິບໜ້າ.